ພິທີເປີດດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ ໄດ້ຈັດຂຶ້ນຢ່າງເປັນທາງການ ໃນຕອນບ່າຍຂອງວັນທີ 25 ມິຖຸນາ 2026 ທີ່ຫ້ອງປະຊຸມຂອງຕົນ ໃຫ້ກຽດເຂົ້າຮ່ວມຂອງທ່ານ ສຸລິຍາ ລາຊະບົວສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກຊັນ, ປະທານອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ, ມີບັນດາພະນັກງານລັດຖະກອນພາຍໃນອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນເຂົ້າຮ່ວມ. ທັງນີ້ກໍເພື່ອເປັນການປະຕິບັດຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານລັດຖະກອນຂອງອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ ຈຳນວນເຈັດທ່ານ, ຍິງສອງທ່ານ, ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນຂອງອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ ເພື່ອຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພັນນະວົງ, ບັນດາຜູ້ນຳນັກປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975. ໃຫ້ກຽດປະດັບ ແລະ ມອບຫຼຽນກາລະນຶກ 50 ປີ ແກ່ພະນັກງານລັດຖະກອນອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນໃນຄັ້ງນີ້ ໂດຍແມ່ນທ່ານ ສຸລິຍາ ລາຊະບົວສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກຊັນ, ປະທານອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນ. ພ້ອມນີ້ໃນພິທີດັ່ງກ່າວ ຍັງໄດ້ສະຫຼຸບບັນກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 6 ເດືອນຕົ້ນປີ 2026 ແລະ ຈັດກິດຈະກຳແຂ່ງຂັນກິລາເປຕັງຢູ່ທີ່ເດີ່ນກິລາເປຕັງຂອງແຂວງ ເພື່ອຊົມເຊີຍຜົນງານທີ່ຍາດມາໄດ້ໃນໄລຍະຜ່ານມາຕື່ມອີກ.